ນົມເນາະ ບ່າຍ 4 ໂມງ ຕອນນີ້ປະມານບ່າຍໂມງເຄິ່ງ ເຮົາອອກຈາກທາດພະນົມເວລາບ່າຍໂມງເຄິ່ງ ຂ້າມໄປຝັ່ງລາວ ຂ້າມຝັ່ງລາວ ຂ້າມຝັ່ງລາວກໍຈະມີດອນ ມີດອນໃກ້ໜ້າດ່ານເນາະ ດອນໜອງລົມ ຈະມີດອນຊັ້ນ ເປັນດອນຝັ່ງລາວ ຂີ່ເຮືອຂຶ້ນໄປທາງຫົວດອນ ນັ້ນກໍດອນເນາະ ຖືວ່າກວ້າງຢູ່ສົມຄວນ ດອນ ອັນນີ້ກໍໄດ້ທ່ຽວທຳມະຊາດ ບໍ່ຄືກັນເນາະ ກັບຂີ່ລົດຂີ່ເຮືອກໍອີກສະໄຕໜຶ່ງ ຄືອາກາດເຢັນ ແຕ່ວ່າຖ້າພາຍຸມານີ້ກໍຄ່ອນຂ້າງລຳບາກໃຈ ກໍເລີຍບໍ່ໄດ້ເອົາລູກຊາຍມາ ເພາະວ່າມັນຍາກສຳລັບການຂີ່ເຮືອນີ້. ຄື ອາກາດດີ ສາຍລົມເຢັນເນາະ ອາກາດດີ. ເຮົາຂີ່ເຮືອຂ້າມນີ້ໃຊ້ເວລາປະມານ ຢູ່ປະມານ 10 ນາທີ ຮອດຝັ່ງລາວ ຮອດຝັ່ງລາວຈະເປັນດ່ານ ດ່ານບ້ານດ່ານເນາະ ດ່ານບ້ານດ່ານ ດ່ານປາກເຊ ດ່ານປາກເຊ. ອັນນີ້ກໍຂີ່ເຮືອສີຊົມພູເນາະ ຖືວ່າເຮືອຈະອອກຕາມຄິວ ຄິວເຂົ້າໄປ. ນີ້ຄືດອນຢູ່ກາງນ້ຳຂອງ ດອນຢູ່ກາງນ້ຳຂອງນີ້ ປະຊາຊົນລາວເຮົາຈະເຮັດທຳການປູກຝັງ ປູກຝັງແລ້ວກໍລ້ຽງສັດ ທີ່ວ່າສັດທີ່ເອົາມາລ້ຽງທີ່ນີ້ມັນຈະກິນຫຍ້າທີ່ວ່າອຸດົມສົມບູນ ຫຍ້າຢູ່ນີ້ມັນເປັນຫຍ້າຕົ້ນໃຫຍ່ເນາະ ຕົ້ນບັກໃຫຍ່ ໃບໃຫຍ່ໆ ມັນຈະມີວິຕາມິນສູງ ຫຍ້າຢູ່ໃນກາງດອນ. ຄືກັນທຸກດອນ ເຂົາຈະເອົາງົວເອົາຄວາຍມາລ້ຽງຢູ່ກາງດອນ ເພາະວ່າກິນຫຍ້າຢູ່ກາງດອນມັນຈະຕຸ້ຍກວ່າດິນທຳມະດາ ດິນຢູ່ນີ້ມັນຈະດິນງາມ ປູກຝັງລ້ຽງສັດ ຖືວ່າອຸດົມສົມບູນເນາະ. ປູກຝັງນີ້ກະ ເຄື່ອງປູກນີ້ກະງາມ ປູກຫຍັງກະງາມ ປູກຜັກພວກຫຍັງ ສ່ວນຜັກຫຍ້າທີ່ເຮົາໃຊ້ກິນທຸກມື້ນີ້ກະແມ່ນຜັກທີ່ປູກຝັງຢູ່ໃນດອນ. ລາດຈຸດຕະແຂກຄືກັນ ເອົາຈາກບ້ານດອນທ່າແດກ ວ່າດອນສອງສາມດອນນີ້ ທີ່ເພິ່ນນຳກັນປູກຝັງ ແລ້ວກໍນຳໄປຂາຍ. ນີ້ຄືໄດທີ່ເຂົາປູກຂຶ້ນໄປ ປູກຝັງ. ຖືວ່ານ້ຳບໍ່ອຶດນະ. ອັນນີ້ຫົວດອນ ນີ້ຫົວດອນ ກໍຈະຢູ່ຂ້ອນຂ້າງ ເອີ້ນວ່າມີນ້ຳກັດເຊາະ ເພາະມັນເປັນຫົວດອນ ຄ້າຍໆດອນປາແດກເນາະ. ດອນປາແດກຈະມີກັນເຈື່ອນໄວ້ແລ້ວ ວ່າເຮົາສາມາດກັນເຈື່ອນໄດ້ ເພາະວ່າມີຫົວດອນ ມີຕາຝັ່ງເຈື່ອນຢູ່ຫົວດອນ ແຕ່ດອນນີ້ກໍຍັງບໍ່ມີເນາະ. ສະນັ້ນມັນຈຶ່ງມີການກັດເຊາະທຸກໆປີເນາະ ຈະມີການຍ້າຍຫົວດອນໄປເລື້ອຍໆ ຫຼາຍຮ້ອຍແມັດເນາະ ແຕ່ລະປີທີ່ມັນຍ້າຍ ວ່າມັນຖືກກັດເຊາະແຕ່ປີ ປີ ປີ ເປັນຫົວດອນນີ້ ນ້ຳກັດເຊາະໄຫຼລົງ ໄຫຼລົງເລື້ອຍໆ ເປັນນ້ຳໄຫຼ. ນີ້ກໍຝັ່ງລາວເນາະ. ຫົວດອນນັ້ນບ້ານໜອງລົມ ເຂດບ້ານໜອງລົມ ບ້ານດ່ານປາກເຊ. ອັນດິນຝັ່ງສະຫວັນ ມັນຈະມີການເຈື່ອນ ມັນມີການກັດເຊາະ ນ້ຳໄຫຼມັນກໍເຈື່ອນ ເຈື່ອນໄປເລື້ອຍໆ ຄ້າຍໆວ່ານ້ຳເຊາະອອກໄປ ມັນກໍໄຫຼໄປເລື້ອຍໆ ດອນ ໄຫຼແລ້ວມັນກໍໄປໄຫຼຂັ້ນກົ້ນມັນອີກ ກໍປົ່ງຂຶ້ນອີກ ບາງປີມັນບໍ່ປົ່ງກໍສັ້ນລົງ ສັ້ນລົງ. ເຮົາຈະຂ້າມຢູ່ດິນຄຳມ່ວນເນາະ ນັ້ນຝັ່ງນັ້ນເປັນດິນສະຫວັນນະເຂດ ມັນມີສອງດ້ານ. ການເຊາະເຈື່ອນທີ່ໄປເລື້ອຍໆເນາະ ຂອງດອນ. ອັນນີ້ຝັ່ງລາວ ດິນຝັ່ງລາວ ມີທັງດິນທາງເຂດສະຫວັນ ແຂວງສະຫວັນນະເຂດ. ທາງຝັ່ງນີ້ກະດິນແຂວງຄຳມ່ວນ. ຖືວ່າບັນຍາກາດທຳມະຊາດຖືວ່າສົດຊື່ນ ໃນເຂດເມືອງໜອງບົກ ແຂວງຄຳມ່ວນ. ສຳລັບຄລິບນີ້ເຮົາກະຈົບໄປພຽງເທົ່ານີ້ເນາະ. ຂໍໃຫ້ທຸກຄົນຕິດຕາມຊົມທຳມະຊາດຢ່າງມີວິໄສທັດອັນດີຢ້ຽມ. ຂໍຂອບໃຈ.